30 ວັນມີຢູ່ວັນດຽວທີ່ແບບວ່າດີໃຈ ແລະກະມີກຳລັງໃຈເຮັດງານພີ່ນ້ອງເນາະ. ທີ່ຈິງແລ້ວກະມີກຳລັງໃຈທຸກວັນແຫຼະພີ່ນ້ອງ ແຕ່ວ່າມື້ນີ້ມັນກະຊິພິເສດແດ່ ເພາະວ່າມື້ນີ້ກະເປັນເງິນເດືອນອອກພີ່ນ້ອງເນາະ ສຳລັບຫຼາຍໆຄົນທີ່ມາທຳງານຢູ່ທີ່ປະເທດໄທ ຄົນລາວເຮົາເນາະ. ນັ້ນແຫຼະພີ່ນ້ອງ ຂໍ້ດີຂອງການທຳງານຢູ່ທີ່ປະເທດໄທ ສິ້ນເດືອນມາເຮົາກະໄດ້ເງິນ ບໍ່ຄືຢູ່ບ້ານເຮົາເດ້. ສະບາຍດີ ສະຫວັດດີຄັບຜົມ. ມື້ນີ້ເຮົາກະກຳລັງຊິປິດຄົວ ກະເລີຍມາຖ່າຍບັນຍາກາດໃຫ້ພີ່ໆ FC ໄດ້ເບິ່ງໄດ້ຊົມເນາະ. ມື້ນີ້ກະເປັນວັນທີ່ເງິນເດືອນອອກພີ່ນ້ອງ ຫຼາຍໆຄົນກະຕັ້ງຕາລໍມື້ນີ້ມື້ດຽວຫັ້ນແຫຼະພີ່ນ້ອງເນາະ. 30 ວັນມີຢູ່ຄັ້ງດຽວທີ່ເງິນເດືອນອອກພີ່ນ້ອງ. ເຮົາເຊື່ອວ່າຄົນລາວທີ່ມາທຳງານຢູ່ທີ່ປະເທດໄທກະຕື່ນເຕັ້ນພີ່ນ້ອງເນາະ ດີໃຈເນາະ ເພາະວ່າທຸກຄົນກະລໍວັນທີ່ແບບວ່າລໍຄອຍໄປຊີ້ນະ ກະຄືວັນທີ່ເງິນເດືອນຊິອອກພີ່ນ້ອງເນາະ. ຫຼາຍຄົນກະຊິໄດ້ພາກັບບ້ານ ຫຼາຍໆຄົນກະຊິໄດ້ແບບວ່າໄດ້ເກັບໄດ້ຫຍັງໄປຊີ້ເນາະ ກະແລ້ວແຕ່ພາລະໜ້າທີ່ຢູ່ທາງບ້ານເດີພີ່ນ້ອງ. ສຳລັບຄົນລາວເຮົາທີ່ມາທຳງານຢູ່ທີ່ປະເທດໄທໄປຊີ້ນະ ບາງຄົນບໍ່ມີພາລະໜ້າທີ່ຫຼາຍກະໄດ້ເກັບເຕັມໆ ພີ່ນ້ອງເນາະ. ບາງຄົນກະມີພາລະໜ້າທີ່ຫຼາຍທາງບ້ານກະຕ້ອງພາກັບບ້ານ ຄືເຮົານີ້ກະຕ້ອງພາກັບບ້ານທຸກເດືອນໄດ໋ພີ່ນ້ອງເນາະ. ສິ້ນເດືອນມາກະຕ້ອງພາໄປຊີ້ນະ ບໍ່ຕ່ຳກວ່າ 3-4 ພັນບາດແຫຼະພີ່ນ້ອງ ພາກັບບ້ານໄປຊີ້ນະ. ແລ້ວແຕ່ບາງເດືອນໄປຊີ້ນະ ເຮົາກະຕ້ອງເບິ່ງມາຈາກການຄ່າໃຊ້ຈ່າຍເຮົາໄປຊີ້ນະ ແຕ່ລະເດືອນໄປຊີ້ເນາະ. ກະຊິມີຫຼາຍຢ່າງຢູ່ພີ່ນ້ອງ ສິ້ນເດືອນມາກະເນາະ ກະດີໃຈກະຄືບໍ່ດີໃຈຫັ້ນແຫຼະພີ່ນ້ອງເນາະ. ກະຍັງດີເນາະທີ່ແບບວ່າເຮົາຍັງມີເງິນເຂົ້າມາໄປຊີ້ນະເນາະ. ຂໍ້ດີຂອງການທຳງານຢູ່ເມືອງໄທກະນັ້ນແຫຼະພີ່ນ້ອງເນາະ ສິ້ນເດືອນມາເຮົາກະໄດ້ເງິນໄປຊີ້ນະ ບໍ່ຄືຢູ່ບ້ານນອກເຮົາເດ້ ສິ້ນເດືອນມາກະບໍ່ໄດ້ເງິນໄປຊີ້ນະ ມີແຕ່ເງິນ ມີແຕ່ລາຍອອກໄປຊີ້ນະພີ່ນ້ອງເນາະ. ອັນນີ້ກະແລ້ວແຕ່ດອກວ່າພີ່ນ້ອງ ບາງຄົນເຂົາເຈົ້າເກັ່ງ ເຂົາເຈົ້າມີຄວາມສາມາດ ເຂົາເຈົ້າຢູ່ບ້ານເຮົາ ເຂົາເຈົ້າກະມີລາຍໄດ້ໄປຊີ້ນະ. ແຕ່ສ່ວນເຮົານີ້ ເຮົາຢູ່ບ້ານເຮົານີ້ ສິ້ນເດືອນມາກະບໍ່ໄດ້ອີ່ຫຍັງພີ່ນ້ອງເນາະ ເພາະວ່າເຮົາບໍ່ມີວຽກເຮັດງານທຳໄປຊີ້ນະ. ພໍມາຢູ່ເມືອງໄທເຮົາກະມີວຽກເຮັດງານທຳ ມັນກະສິ້ນເດືອນມາກະໄດ້ເງິນເນາະ. ແຕ່ກະ ມັນກະ ຖາມວ່າເມື່ອຍບໍ່ ມັນກະມີແດ່ແຫຼະພີ່ນ້ອງ ການທຳງານເນາະ ກວ່າຊິໄດ້ເງິນນະ ເຮົາວ່າ ເຮົາເຊື່ອວ່າຢູ່ໃສກະແລ້ວແຕ່ ກວ່າຊິໄດ້ເງິນນະ ມັນບໍ່ໄດ້ມາງ່າຍໆເນາະ ເຮົາກະຕ້ອງເອົາເຫື່ອເອົາຫຍັງແລກເອົາ ເພື່ອທີ່ຈະໄດ້ຂອງຄົນອື່ນມາແບບຊີ້ນະພີ່ນ້ອງເນາະ. ແຕ່ວ່າມັນກະດີຫຼາຍທີ່ແບບວ່າເຮົາຍັງມີງານເຮັດແບບຊີ້ນະ ຢູ່ເມືອງໄທແບບຊີ້ນະ ເຮົາກະມີເງິນເຂົ້າມາ ແລ້ວກະບາງຄົນກະສົ່ງກັບບ້ານ ຄືຢ່າງເຮົາເວົ້າເນາະ ບາງຄົນກະສົ່ງກັບບ້ານ ບາງຄົນກະເກັບເຕັມໆເດ້ພີ່ນ້ອງ ເພາະວ່າຄ່າໃຊ້ຈ່າຍທາງບ້ານບໍ່ຫຼາຍເນາະ ອາດຈະເສຍຄ່າຫ້ອງຄ່າຫຍັງໄປແບບຊີ້ນະ ແຕ່ວ່າອາດຈະບໍ່ໄດ້ແບ່ງຫຼາຍສັດສ່ວນແບບຊີ້ນະ. ສ່ວນເຮົາກະແບ່ງຄ່ອນຂ້າງທີ່ຈະຫຼາຍຢູ່ພີ່ນ້ອງເນາະ ໜຶ່ງກະຄືແນ່ນອນແຫຼະຄ່າຫ້ອງເນາະ ສອງກະຄືສົ່ງກັບບ້ານພີ່ນ້ອງເນາະ ສາມກະຄືເອົາໄວ້ຊື້ຢູ່ຊື້ກິນເນາະ. ເພາະວ່າງານທີ່ເຮົາເຮັດເນາະ ຖ້າເກີດວ່າຜູ້ໃດຕິດຕາມເຮົາກະຊິຮູ້ເນາະວ່າເຮົາກະຫາເງິນສອງຜົວເມຍເນາະແບບຊີ້ນະ ກະຕ້ອງແບບວ່າຊື້ກັບເຂົ້າ ເພາະວ່າເມຍເຮົາກະກິນຢູ່ເອງນະ ທຳງານແມ່ບ້ານແບບຊີ້ນະ. ສ່ວນເຮົາເປັນງານຮ້ານອາຫານ ຄືຢ່າງທີ່ພີ່ໆ FC ເຫັນນີ້ແຫຼະ ເຮົາກະໄດ້ກິນກັບນາຍຈ້າງແບບຊີ້ນະ ມັນກະປະຢັດໄປອີກທາງໜຶ່ງພີ່ນ້ອງເນາະ. ສ່ວນເມຍກະກິນຢູ່ເອງ ກະຕ້ອງແບບວ່າຊື້ເອງແບບຊີ້ນະ ມັນກະຊິເປືອງໄປອີກພີ່ນ້ອງ ເດືອນໜຶ່ງກະຊິເບິດ 3-4 ພັນພຸ້ນແຫຼະພີ່ນ້ອງ ແລ້ວແຕ່ເນາະ. ແຕ່ເຮົາກະພະຍາຍາມແບບວ່າບວກລົບຄູນຫານ ພະຍາຍາມແບບປະຢັດໃຫ້ໄດ້ຫຼາຍທີ່ສຸດພີ່ນ້ອງເນາະ. ເຮົາເຊື່ອວ່າຫຼາຍໆຄົນພີ່ນ້ອງເນາະ ພະຍາຍາມແບບວ່າປະຢັດກັນເນາະ ກະຢາກແນະນຳຫຼາຍໆຄົນເດີ ພະຍາຍາມປະຢັດ ປະຢັດໃຫ້ໄດ້ຫຼາຍທີ່ສຸດເນາະ. ອັນໃດທີ່ມັນບໍ່ຈຳເປັນກະຢ່າຊື້ແບບຊີ້ນະ. ຖ້າເກີດວ່າຜູ້ໃດບໍ່ຈັດການບໍລິຫານເງິນບໍ່ເປັນ ເຮົາເຊື່ອວ່າທຸກຄົນບໍ່ມີເງິນເກັບໄດ໋ພີ່ນ້ອງເນາະ. ເພາະສະນັ້ນແຫຼະ ເຮົາກໍຕ້ອງປະຢັດໃຫ້ໄດ້ເນາະ. ເຮົາເອົາປະສົບການທີ່ເຮົາສະໄໝໄວລຸ້ນແບບຊີ້ນະ ຕອນເຮົາແບບມາຫາເງິນຢູ່ໄທແບບຊີ້ນະ ໂອ້ ເວົ້າປານແບບວ່າຕົວເອງເຖົ້າແຮງແລ້ວພີ່ນ້ອງເນາະ. ກະຍ້ອນໄປແບບວ່າຕອນອາຍຸ 18-19 ແຫຼະພີ່ນ້ອງ ເຮົາມາທຳງານຢູ່ເມືອງໄທແບບຊີ້ນະ ຍ້ອນໄປຊ່ວງນັ້ນກະ ເຮົາກະເກັບເງິນບໍ່ເປັນແບບຊີ້ນະ ເຮົາໃຊ້ໄປເລື້ອຍແບບຊີ້ນະ ເຮັດເງິນກະໃຊ້ໄປເລື້ອຍແບບຊີ້ນະ ກໍເລີຍເຮັດໃຫ້ເຮົາແບບເກັບກ່ຽວປະສົບການໃນຊ່ວງທີ່ເຮົາແບບຍັງບໍ່ທັນມີຄອບຄົວແບບຊີ້ນະພີ່ນ້ອງ. ເຮົາກໍເລີຍຄິດວ່າ ເອີ ເງິນນີ້ເຮົາຕ້ອງແບບວ່າແບ່ງຈັດການວ່າເຮົາຊິໃຊ້ຈ່າຍຈັ່ງໃດ ເຮົາຊິແບ່ງຈ່າຍຈັ່ງໃດ ແລະ ຄ່າໃຊ້ຈ່າຍເຮົານີ້ມັນມີຫຍັງແດ່ ເຮົາຄົນໜຶ່ງເຮົາກະຊິມາບວກລົບຄູນຫານແບບຊີ້ນະພີ່ນ້ອງເນາະ ເພື່ອທີ່ຈະໄດ້ຮູ້ວ່າ ອໍ ເງິນເຮົາໄປທາງໃດແດ່ ເຮົາຄວນເກັບສ່ຳໃດ ແລ້ວເດືອນນີ້ເຮົາໃຊ້ຈ່າຍໄປທິດທາງໃດແດ່ແບບຊີ້ນະ. ເຮົາກໍຕ້ອງລະອຽດເດ້ພີ່ນ້ອງ ເອົາຈິງໆເນາະ. ບາງຄົນວ່າ ເອີຍ ຫາໄປ ຫາໄດ້ແລ້ວກໍໃຊ້ໂລດແຫຼະ ຊິເປັນຫຍັງເດ້ ບໍ່ຕ້ອງໄປຂະໜາດນັ້ນແບບຊີ້ນະ. ກະແລ້ວແຕ່ຄົນພີ່ນ້ອງເນາະ ບາງຄົນກະແບບ ອາດຈະເປັນແບບນັ້ນ ກະແລ້ວແຕ່ ກໍບໍ່ວ່າກັນແບບຊີ້ນະ. ແຕ່ວ່າເຮົາຢາກແນະນຳຫຼາຍໆຄົນ ຄົນໜຸ່ມຄົນສາວເນາະ ທີ່ກຳລັງແບບສ້າງເນື້ອສ້າງຕົວ ເຮົາວ່າຖ້າເກີດວ່າເຮົາຈັດການບໍລິຫານເງິນດີໆນີ້ ເຮົາວ່າມັນກະເປັນສິ່ງທີ່ດີໄດ໋. ເພາະວ່າຍຸກສະໄໝນີ້ມັນເປັນຍຸກທີ່ມັນເປັນຕາຢ້ານ ມັນໜ້າກົວເດ້ພີ່ນ້ອງ ຍຸກສະໄໝນີ້ເນາະ. ເພາະວ່າມັນເປັນຍຸກສະໄໝເງິນນະ ທຸກສິ່ງທຸກຢ່າງມັນລ້ວນໃຊ້ເງິນ ມັນແຕກຕ່າງກັບລຸ້ນພໍ່ແມ່ເຮົາຫຼາຍພີ່ນ້ອງເນາະ. ເພາະສະນັ້ນແຫຼະ ເຮົາກໍຕ້ອງປັບປ່ຽນການໃຊ້ຊີວິດ ຫຼືວ່າປັບປ່ຽນການຫາເງິນ ການໃຊ້ເງິນແບບຊີ້ນະ. ກະແລ້ວແຕ່ຄົນດອກວ່າພີ່ນ້ອງເນາະ. ບາງຄົນເຂົາເຈົ້າກະພາລະໜ້າທີ່ທາງບ້ານເຂົາເຈົ້າບໍ່ຫຼາຍ ເຂົາເຈົ້າອາດຈະຢາກໄດ້ຫຍັງເຂົາເຈົ້າກໍຊື້ແບບຊີ້ນະ. ກະດີໃຈນຳທີ່ແບບວ່າ ຄ່າໃຊ້ຈ່າຍມັນບໍ່ຫຼາຍແບບຊີ້ນະ ຢູ່ທາງບ້ານແບບຊີ້ນະ. ສ່ວນເຮົາຄ່າໃຊ້ຈ່າຍເຮົາກໍຄ່ອນຂ້າງທີ່ຈະຫຼາຍແບບຊີ້ນະ. ອັນໃດສົ່ງກັບບ້ານ ໄດ້ຄ່າຫ້ອງ ຄ່າຢູ່ຄ່າກິນແບບຊີ້ ເຮົາກໍເລີຍເປັນຄົນທີ່ແບບວ່າລະອຽດແດ່ກັບການໃຊ້ເງິນແບບຊີ້ນະ. ອັນໃດທີ່ມັນບໍ່ຈຳເປັນເຮົາກະຊິບໍ່ໃຊ້ແບບຊີ້ນະ, ອັນໃດທີ່ມັນແບບວ່າຈຳເປັນເຮົາຈັ່ງໃຊ້ແບບຊີ້ນະພີ່ນ້ອງ. ຖ້າເຮົາບໍ່ເຮັດແບບນັ້ນ ເຮົາກໍຊິບໍ່ມີເງິນເກັບແບບຊີ້ນະ. ອັນນີ້ກໍຂຶ້ນຢູ່ກັບຄົນເດີພີ່ນ້ອງເນາະ. ກໍຄືຢ່າງເຮົາເວົ້າຫັ້ນແຫຼະ ບາງຄົນຄ່າໃຊ້ຈ່າຍເຂົາເຈົ້າບໍ່ຫຼາຍຊີ້ນະ ຫາແບບໃຊ້ໄປເລື້ອຍໆແບບຊີ້ນະ ກະບໍ່ວ່າກັນພີ່ນ້ອງເນາະ. ເພາະວ່າພາລະໜ້າທີ່ທາງບ້ານມັນກໍແຕກຕ່າງກັນ ຄອບຄົວຖານະອີ່ຫຍັງແບບຊີ້ ມັນກໍແຕກຕ່າງກັນພີ່ນ້ອງເນາະ. ບາງຄົນກໍໂຊກດີໄດ໋ ທີ່ແບບວ່າບໍ່ໄດ້ມີຄ່າໃຊ້ຈ່າຍຫຍັງ ບໍ່ຕ້ອງສົ່ງກັບບົງກັບບ້ານແບບຊີ້ນະ ມັນກໍດີໄດ໋. ເກັບຢ່າງດຽວແບບຊີ້ນະ ມັນກໍໄດ້ເກັບເງິນໄວພີ່ນ້ອງເນາະ. ແຕ່ສຳລັບເຮົາສອງຄົນກັບເມຍກໍຄ່ອນຂ້າງທີ່ຈະແບກຮັບຄ່າໃຊ້ຈ່າຍຄ່ອນຂ້າງທີ່ຈະຫຼາຍຢູ່ພີ່ນ້ອງເນາະ. ມັນກໍເປັນໜ້າທີ່ເຮົາຕ້ອງຮັບຜິດຊອບພີ່ນ້ອງ ບໍ່ວ່າຊິເປັນສົ່ງໃຫ້ລູກບໍ່ ໂນ່ນນີ້ນັ້ນແບບຊີ້ນະ. ເຮົາກໍ ເຮົາຫາໄດ້ ເຮົາກໍສົ່ງກັບບ້ານໃຫ້ລູກ ກໍມັນກໍເປັນສິ່ງທີ່ດີພີ່ນ້ອງ ກໍດີກວ່າຢູ່ບ້ານເຮົາເນາະ. ບ້ານເຮົາກໍບໍ່ຮູ້ວ່າຊິຫາຈັ່ງໃດແບບຊີ້ນະພີ່ນ້ອງເນາະ. ນັ້ນແຫຼະພີ່ນ້ອງ ທຳງານຢູ່ເມືອງໄທກໍຊິປະມານນີ້ເນາະ. ຕອນນີ້ເຮົາກໍລ້າງຄົວລ້າງຫຍັງເປັນທີ່ຮຽບຮ້ອຍ ແລ້ວກໍເຮົາກໍຊິເກັບເຂົ້າຂອງເຂົ້າຕູ້ເຢັນພີ່ນ້ອງເນາະ. ກໍລໍຮັບເງິນເດືອນມື້ນີ້ພີ່ນ້ອງເອີຍ. ຫຼາຍໆຄົນກໍຄືຊິດີໃຈເໝືອນກັນກັບຊຸມເຮົາເນາະ ທີ່ແບບວ່າວັນສິ້ນເດືອນກໍແບບວ່າມີຄວາມຕື່ນເຕັ້ນແດ່ພີ່ນ້ອງເນາະ ກັບການແບບວ່າມາຂາຍແລງຢູ່ໃນເມືອງໄທ. ເຮົາເຊື່ອວ່າຫຼາຍຄົນເປັນແຫຼະເນາະ ວັນສິ້ນເດືອນເຮົາກໍໄດ້ຮັບເງິນໄດ້ຮັບຫຍັງ ເຮົາກໍຊິມີຄວາມຕື່ນເຕັ້ນແບບຊີ້ນະ ເຮົາໄດ້ເງິນໄດ້ຫຍັງແບບຊີ້ນະພີ່ນ້ອງ. ສຳລັບຄົນທີ່ບໍ່ມີຄ່າໃຊ້ຈ່າຍຫຼາຍ ເຮົາບອກໄດ້ເລີຍວ່າ ເຂົາເຈົ້າຄົງຊິແບບວ່າດີໃຈແຮງແບບຊີ້ນະ ເພາະວ່າຊິມີເງິນເກັບແບບຊີ້ນະ. ແຕ່ວ່າຄົນທີ່ມີຄ່າໃຊ້ຈ່າຍຫຼາຍກໍດີໃຈແດ່ ບໍ່ດີໃຈແດ່ພີ່ນ້ອງເນາະ. ກະບໍ່ເປັນຫຍັງພີ່ນ້ອງເນາະ ສະຫຼຸບກໍຄືແບບວ່າມັນກໍດີໃຈຫັ້ນແຫຼະ ເພາະວ່າເຮົາກໍມີເງິນເຂົ້າມາແບບຊີ້ນະພີ່ນ້ອງເນາະ. ປະມານນັ້ນເດີ. ບາດນີ້ເຮົາກໍຊິໄດ້ກັບຫ້ອງໄດ໋ພີ່ນ້ອງ. ບາດນີ້ຊີວິດແຕ່ລະມື້ກໍຊິປະມານນີ້ແຫຼະພີ່ນ້ອງ. ກໍເປັນກຳລັງໃຈໃຫ້ຫຼາຍໆຄົນເດີ ທີ່ເຂົ້າມາສູ່ງານຢູ່ເມືອງໄທພີ່ນ້ອງ. ຄືຢ່າງເຮົາເວົ້າເນາະວ່າ ພະຍາຍາມ ຖ້າເກີດວ່າຜູ້ໃດມີຄ່າໃຊ້ຈ່າຍຫຼາຍ ກໍພະຍາຍາມຈັດການບໍລິຫານເງິນໃຫ້ເປັນ ເພື່ອທີ່ຈະມີເງິນເກັບເນາະ. ປະ ບາດນີ້ເຮົາກໍຊິກັບຫ້ອງ. ຝົນຕົກນຳພີ່ນ້ອງມື້ນີ້ ປາໂທ້ ຝົນຕົກແຮງໆແມ. ປະ ບາດນີ້ກັບຫ້ອງກັບນ້ອງໆກ່ອນ. ໂອ້ ຝົນຕົກແຮງອີ່ຫຼີພຸ້ນ. ໂອ້ ລົມພ້ອມເດ້ພີ່ນ້ອງເນາະ. ຫຼັງຈາກທີ່ໄດ້ເລີກງານ ບາດນີ້ພີ່ນ້ອງເນາະ ກະນັ້ນແຫຼະ ເງິນເດືອນອອກເປັນທີ່ຮຽບຮ້ອຍ ເຮົາກະຊິໄດ້ພາກັນກັບຫ້ອງກັບຫຍັງເນາະ. ຊີວິດໃນເມືອງໃຫຍ່ປະເທດໄທກະຊິປະມານນີ້ເນາະ. ກະຂອບຄຸນພີ່ໆຫຼາຍໆເດີ ທີ່ເຂົ້າມາຕິດຕາມຮັບຊົມ ທີ່ເຂົ້າມາໃຫ້ກຳລັງໃຈຄົນຂາຍແລງຢູ່ໃນເມືອງໃຫຍ່ປະເທດໄທພີ່ນ້ອງເນາະ. ປະມານນີ້ ຊີວິດໃນເມືອງກະບໍ່ມີຫຍັງຫຼາຍພີ່ນ້ອງ. ຕື່ນເຊົ້າມາເຮົາກະໄປທຳງານ ຍາມມາແລງມາເຮົາກະກັບຫ້ອງ. ຊີວິດມັນກະວົນວຽນຢູ່ແບບນີ້ແຫຼະພີ່ນ້ອງເນາະ. ມີງານກະມີເງິນພີ່ນ້ອງ ເງິນຄືງານ ງານຄືເງິນນັ້ນແຫຼະພີ່ນ້ອງເອີຍ. ສູ້ໆກັນໄປ ຫາກັນໄປ ຕາບໃດທີ່ເຮົາຍັງມີເຫື່ອມີແຮງເນາະ ຕາບໃດທີ່ເຮົາຍັງມີລົມຫາຍໃຈ. ຄລິບນີ້ກະປະມານນີ້ ເຮົາກໍຊິໄດ້ປິດຄລິບແລ້ວ. ເອົາໄວ້ພໍ້ກັນຄລິບໜ້າເດີ. ຝາກພີ່ໆເຂົ້າມາໃຫ້ກຳລັງໃຈ ກົດຕິດຕາມນຳເດີ. ໄວ້ພໍ້ກັນຄລິບໜ້າ. ຄລິບນີ້ໄປແລ້ວພີ່ນ້ອງ ສະບາຍດີ ສະຫວັດດີຄັບຜົມ.